ແຂວງຄຳມ່ວນ ຈັດກອງປະຊຸມສະຫຼຸບ ແລະ ຮັບຮອງຜົນການປະເມີນສະພາບພົ້ນທຸກ ແລະ ພັດທະນາທ້າຍສະໄໝຕາມດຳລັດ 348/ລບ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ. ກອງປະຊຸມຈັດຂຶ້ນໃນວັນທີ 15 ມັງກອນ 2026 ພາຍໃຕ້ການເປັນປະທານຂອງທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ, ມີພາກສ່ວນທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງເຂົ້າຮ່ວມ. ທ່ານ ສີລາ ຈັນທະລາວົງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຄຳມ່ວນ ໄດ້ຜ່ານຮ່າງບົດສະຫຼຸບຜົນການຈັດຕັ້ງປະຕິບັດວຽກງານປະເມີນສະພາບພົ້ນທຸກ ແລະ ພັດທະນາປີ 2025 ຕາມມາດຕາ 11 ຂອງດຳລັດ 348/ລບ ເຊິ່ງກຳນົດໃຫ້ດຳເນີນການປະເມີນເປັນສາມໄລຍະຄື ໄລຍະຕົ້ນ, ໄລຍະກາງ ແລະ ໄລຍະທ້າຍສະໄໝຂອງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງ. ຜົນການປະເມີນຊີ້ໃຫ້ເຫັນວ່າ ປັດຈຸບັນແຂວງຄຳມ່ວນມີ 10 ເມືອງ, 579 ບ້ານ, ມີພົນລະເມືອງ 458,311 ຄົນ, ຍິງ 232,192 ຄົນ, ມີ 87,159 ຄອບຄົວ, ໃນນັ້ນຄອບຄົວພົ້ນທຸກ 76,381 ຄອບຄົວ ແລະ ຄອບຄົວທຸກຍາກ 10,778 ຄອບຄົວ, ຄອບຄົວພັດທະນາ 63,558 ຄອບຄົວ, ມີບ້ານພົ້ນທຸກ 493 ບ້ານ ແລະ ບ້ານທຸກຍາກ 86 ບ້ານ. ສ່ວນເມືອງພົ້ນທຸກມີເຈັດເມືອງ ແລະ ສາມເມືອງທຸກຍາກຄື ເມືອງນາກາຍ, ໄຊບົວທອງ ແລະ ເມືອງບົວລະພາ. ສຳລັບແຜນກຳນົດຄາດໝາຍສູ້ຊົນໃນຕໍ່ໜ້າ ເພື່ອສືບຕໍ່ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກເຊັ່ນ ສ້າງຄອບຄົວພົ້ນທຸກ 7,920 ຄອບຄົວ, ສ້າງບ້ານພົ້ນທຸກ 26 ບ້ານ, ສ້າງເມືອງພົ້ນທຸກໜຶ່ງເມືອງ, ສ້າງບ້ານພັດທະນາ 150 ບ້ານ ແລະ ສ້າງຈຸດສຸມເມືອງໃນຊົນນະບົດໜຶ່ງຈຸດ. ໂອກາດດັ່ງກ່າວນີ້, ທ່ານ ສົມສະອາດ ອຸ່ນສີດາ ກໍໄດ້ມີຄຳເຫັນສະແດງຄວາມຊົມເຊີຍມາຍັງບັນດາພາກສ່ວນທີ່ກ່ຽວຂ້ອງ, ພ້ອມທັງໄດ້ເນັ້ນໃຫ້ສືບຕໍ່ເອົາໃຈໃສ່ຊີ້ນຳຕິດຕາມກວດກາ, ກວດສອບຂໍ້ມູນໃຫ້ຖືກຕ້ອງຊັດເຈນ ແລະ ກຳນົດແຜນໂຄງການຢ່າງມີຈຸດສຸມ ເພື່ອແກ້ໄຂຄອບຄົວ ແລະ ບ້ານທຸກຍາກໃຫ້ບັນລຸຕາມມາດຕະຖານທີ່ກຳນົດໄວ້.